ໜ່ວຍທີ 3 ໝາຍເລກ 3. ໜ່ວຍທີ 4 ໝາຍເລກ 4. ໜ່ວຍທີ 5 ໝາຍເລກ 5. ແລະ ໜ່ວຍທີ 6 ໝາຍເລກ 6. ການບັນຈຸໜ່ວຍບານໝາຍເລກສ່ຽງປະຈຳຫຼັກເຂົ້າໃສ່ອຸປະກອນກໍໄດ້ສຳເລັດເປັນທີ່ຮຽບຮ້ອຍ. ໃນໂອກາດຕໍ່ໄປ, ຂໍຮຽນເຊີນຄະນະກຳມະການຜູ້ຕາງໜ້າຈາກຫ້ອງວ່າການສຳນັກງານນາຍົກລັດຖະມົນຕີ ໄດ້ໃຫ້ກຽດປະຈຳໜ້າທີ່ຢູ່ອຸປະກອນໝາຍເລກສ່ຽງປະຈຳຫຼັກນຳພະນັກງານອອກເລກລາງວັນ, ເຊິ່ງຈະໄດ້ສ່ຽງໜ່ວຍບານໝາຍເລກປະຈຳຫຼັກແຕ່ໜ່ວຍທີ 1 ຈົນເຖິງໜ່ວຍທີ 6. ຕໍ່ໄປພະນັກງານອອກເລກລາງວັນຈະໄດ້ທຳການໝູນອຸປະກອນເລກສ່ຽງປະຈຳຫຼັກເປັນຄັ້ງທີ 1. ໜ່ວຍບານໝາຍເລກສ່ຽງປະຈຳຫຼັກຄັ້ງທີ 1 ໄດ້ແກ່ໝາຍເລກ 1. ຂໍເຊີນພະນັກງານອອກເລກລາງວັນທີ່ປະຈຳຢູ່ໃນຕຸ້ມໝາຍເລກ 1 ພ້ອມດ້ວຍຄະນະກຳມະການ ໄດ້ອອກມາປະຈຳໜ້າທີ່ຢູ່ອຸປະກອນວົງກົມ. ພະນັກງານອອກເລກລາງວັນຈະໄດ້ທຳການໝູນອຸປະກອນວົງກົມເປັນຄັ້ງທີ 1. ການຈັດຕັ້ງການອອກເລກລາງວັນຫວຍພັດທະນາ ແມ່ນລວມສູນຢູ່ບ່ອນດຽວ ຢູ່ທີ່ສຳນັກງານໃຫຍ່ຂອງບໍລິສັດລັດວິສາຫະກິດຫວຍພັດທະນາ, ເຊິ່ງນຳໃຊ້ຜົນການອອກເລກລາງວັນເປັນເອກະພາບກັນໃນຂອບເຂດທົ່ວປະເທດ. ຂໍຂອບໃຈນຳຄະນະກຳມະການ, ຂໍໃຫ້ພະນັກງານອອກເລກລາງວັນໄດ້ຈັບເອົາໜ່ວຍບານ ແລະ ນຳໄປວາງໄວ້ຢູ່ບ່ອນຮອງຮັບ ຢູ່ທີ່ຕຳແໜ່ງຫຼັກແສນ. ຕໍ່ໄປພະນັກງານອອກເລກລາງວັນຈະໄດ້ທຳການໝູນອຸປະກອນເລກສ່ຽງປະຈຳຫຼັກເປັນຄັ້ງທີ 2. ໜ່ວຍບານໝາຍເລກສ່ຽງປະຈຳຫຼັກຄັ້ງທີ 2 ໄດ້ແກ່ໝາຍເລກ 3. ຂໍເຊີນພະນັກງານອອກເລກລາງວັນທີ່ປະຈຳຢູ່ໃນຕຸ້ມໝາຍເລກ 3 ພ້ອມດ້ວຍຄະນະກຳມະການ ໄດ້ອອກມາປະຈຳໜ້າທີ່ອຸປະກອນວົງກົມ. ພະນັກງານອອກເລກລາງວັນຈະໄດ້ທຳການໝູນອຸປະກອນວົງກົມເປັນຄັ້ງທີ 2. ບໍລິສັດລັດວິສາຫະກິດຫວຍພັດທະນາ ແມ່ນຫົວໜ່ວຍທຸລະກິດໜຶ່ງຂອງລັດ, ເຊິ່ງມີພາລະບົດບາດໃນການເຄື່ອນໄຫວພິມຈຳໜ່າຍໃບຫວຍພັດທະນາທຸກປະເພດ ດ້ວຍການນຳໃຊ້ຫຼາຍພາກສ່ວນເສດຖະກິດເຂົ້າຮ່ວມ. ຂໍຂອບໃຈນຳຄະນະກຳມະການ, ຂໍໃຫ້ພະນັກງານອອກເລກລາງວັນໄດ້ຈັບເອົາໜ່ວຍບານ ແລະ ນຳໄປວາງໄວ້ຢູ່ບ່ອນຮອງຮັບຢູ່ທີ່ຕຳແໜ່ງຫຼັກພັນ. ຕໍ່ໄປພະນັກງານອອກເລກລາງວັນຈະໄດ້ທຳການໝູນອຸປະກອນເລກສ່ຽງປະຈຳຫຼັກເປັນຄັ້ງທີ 3. ໜ່ວຍບານໝາຍເລກສ່ຽງປະຈຳຫຼັກຄັ້ງທີ 3 ໄດ້ແກ່ໝາຍເລກ 2. ຂໍເຊີນພະນັກງານອອກເລກລາງວັນທີ່ປະຈຳຢູ່ໃນຕຸ້ມໝາຍເລກ 2 ພ້ອມດ້ວຍຄະນະກຳມະການ ໄດ້ອອກມາປະຈຳໜ້າທີ່ຢູ່ອຸປະກອນວົງກົມ. ພະນັກງານອອກເລກລາງວັນຈະໄດ້ທຳການໝູນອຸປະກອນວົງກົມເປັນຄັ້ງທີ 3. ການຈັດຕັ້ງການອອກເລກລາງວັນຫວຍພັດທະນາ ມີຈຸດປະສົງໃຫ້ປະຊາຊົນໄດ້ຜ່ອນຄາຍອາລົມໃນການສ່ຽງໂຊກສ່ຽງລາງວັນດ້ວຍຄວາມສະໝັກໃຈ. ຂໍຂອບໃຈນຳຄະນະກຳມະການ, ຂໍໃຫ້ພະນັກງານອອກເລກລາງວັນໄດ້ຈັບເອົາໜ່ວຍບານ ແລະ ນຳໄປວາງໄວ້ຢູ່ບ່ອນຮອງຮັບ ຢູ່ທີ່ຕຳແໜ່ງຫຼັກໝື່ນ. ຕໍ່ໄປພະນັກງານອອກເລກລາງວັນຈະໄດ້ທຳການໝູນອຸປະກອນເລກສ່ຽງປະຈຳຫຼັກເປັນຄັ້ງທີ 4. ໜ່ວຍບານໝາຍເລກສ່ຽງປະຈຳຫຼັກຄັ້ງທີ 4 ໄດ້ແກ່ໝາຍເລກ 4. ຂໍເຊີນພະນັກງານອອກເລກລາງວັນທີ່ປະຈຳຢູ່ໃນຕຸ້ມໝາຍເລກ 4 ພ້ອມດ້ວຍຄະນະກຳມະການໄດ້ອອກມາປະຈຳໜ້າທີ່ຢູ່ອຸປະກອນວົງກົມ. ພະນັກງານອອກເລກລາງວັນຈະໄດ້ທຳການໝູນອຸປະກອນວົງກົມເປັນຄັ້ງທີ 4. ການດຳເນີນກິດຈະການຫວຍພັດທະນາ ກໍຍັງເພື່ອເປັນການລະດົມທຶນຈາກສັງຄົມ, ສ້າງລາຍຮັບງົບປະມານຂອງລັດ, ຄຽງຄູ່ກັບການປະກອບສ່ວນຊ່ວຍເຫຼືອສັງຄົມ ແລະ ເປັນການຈຳກັດການພະນັນຕ່າງໆ ທີ່ບໍ່ຖືກຕ້ອງຕາມລະບຽບກົດໝາຍ. ຂໍຂອບໃຈນຳຄະນະກຳມະການ, ຂໍໃຫ້ພະນັກງານອອກເລກລາງວັນໄດ້ຈັບເອົາໜ່ວຍບານ ແລະ ນຳໄປວາງໄວ້ຢູ່ບ່ອນຮອງຮັບຢູ່ທີ່ຕຳແໜ່ງຫຼັກຮ້ອຍ. ຕໍ່ໄປພະນັກງານອອກເລກລາງວັນຈະໄດ້ທຳການໝູນອຸປະກອນເລກສຽງປະຈຳຫຼັກເປັນຄັ້ງທີຫ້າ. ໜ່ວຍບານໝາຍເລກສຽງປະຈຳຫຼັກຄັ້ງທີຫ້າ ໄດ້ແກ່ໝາຍເລກ 5. ຂໍເຊີນພະນັກງານອອກເລກລາງວັນທີ່ປະຈຳຢູ່ໃນຕູ້ໝາຍເລກ 5 ພ້ອມດ້ວຍຄະນະກຳມະການ ໄດ້ອອກມາປະຈຳໜ້າທີ່ຢູ່ອຸປະກອນວົງກົມ. ພະນັກງານອອກເລກລາງວັນຈະໄດ້ທຳການໝູນອຸປະກອນວົງກົມເປັນຄັ້ງທີຫ້າ. ເພື່ອຮັບປະກັນຄວາມໂປ່ງໃສໃນການອອກເລກລາງວັນແຕ່ລະຄັ້ງ, ແມ່ນໄດ້ຮັບກຽດເຂົ້າຮ່ວມເພື່ອເປັນສັກຂີພະຍານ ແລະ ປະຕິບັດໜ້າທີ່ເຮັດກິດຈະກຳການອອກເລກລາງວັນຈາກບັນດາທ່ານຄະນະກຳມະການຄຸ້ມຄອງການອອກເລກລາງວັນ, ເຊິ່ງມາຈາກເຈັດພາກສ່ວນ. ຂໍຂອບໃຈນຳຄະນະກຳມະການ, ຂໍໃຫ້ພະນັກງານອອກເລກລາງວັນໄດ້ຈັບເອົາໜ່ວຍບານ ແລະ ນຳໄປວາງໄວ້ຢູ່ບ່ອນຮອງຮັບຢູ່ທີ່ຕຳແໜ່ງຫຼັກສິບ. ແລະ ຕໍ່ໄປຂໍເຊີນຄະນະກຳມະການສ່ຽງໜ່ວຍບານໝາຍເລກປະຈຳຫຼັກເປັນຄັ້ງທີຫົກ ຊຶ່ງເປັນຄັ້ງສຸດທ້າຍ, ຂໍຮຽນເຊີນ. ຂໍຂອບໃຈນຳຄະນະກຳມະການ. ແລະ ໜ່ວຍບານໝາຍເລກສ່ຽງປະຈຳຫຼັກຄັ້ງທີຫົກ ໄດ້ແກ່ໝາຍເລກ 6. ຂໍເຊີນພະນັກງານອອກເລກລາງວັນທີ່ປະຈຳຢູ່ໃນຕູ້ໝາຍເລກ 6 ພ້ອມດ້ວຍຄະນະກຳມະການ ໄດ້ອອກມາປະຈຳໜ້າທີ່ຢູ່ອຸປະກອນວົງກົມ. ແລະ ໃນໂອກາດຕໍ່ໄປ ຂໍຮຽນເຊີນຄະນະກຳມະການໄດ້ຍໍຂັນຍົກ ເພື່ອສ່ຽງໃຫ້ໜ່ວຍບານໄດ້ຕົກລົງມາສູ່ບ່ອນຮອງຮັບທາງດ້ານນອກເປັນຄັ້ງສຸດທ້າຍ, ຂໍຮຽນເຊີນ. ຂໍຂອບໃຈນຳຄະນະກຳມະການ, ຂໍໃຫ້ພະນັກງານອອກເລກລາງວັນໄດ້ຈັບເອົາໜ່ວຍບານ ແລະ ນຳໄປວາງໄວ້ຢູ່ບ່ອນຮອງຮັບຢູ່ທີ່ຕຳແໜ່ງຫຼັກໜ່ວຍ. ໃນເວລານີ້ໜ່ວຍບານທັງຫົກໜ່ວຍບານ ກໍໄດ້ຖືກໄປວາງໄວ້ຢູ່ບ່ອນຮອງຮັບຕາມຕຳແໜ່ງທີ່ສ່ຽງໄດ້ເປັນທີ່ຮຽບຮ້ອຍ. ຕໍ່ໄປຂໍໃຫ້ພະນັກງານອອກເລກລາງວັນຈັບເອົາໜ່ວຍບານ ແລະ ທຳການໄຂໜ່ວຍບານ ເພື່ອສະເໜີຜົນການອອກເລກລາງວັນຢ່າງເປັນທາງການ. ແລະ ຂະນະນີ້ພ້ອມແລ້ວທີ່ຈະປະກາດຜົນການອອກເລກລາງວັນໃຫ້ບັນດາທ່ານໄດ້ຮັບຊາບ. ຜົນການອອກເລກລາງວັນຫວຍພັດທະນາ ປະຈຳງວດທີ 128 ອອກຄັ້ງວັນທີ 11 ເດືອນສິງຫາ ປີ 2026. ລາງວັນເລກຫົກໂຕ, ເລກທີ່ອອກໄດ້ແກ່ໝາຍເລກ 459670 459670. ເລກຫ້າໂຕໄດ້ແກ່ໝາຍເລກ 59670 59670. ເລກສີ່ໂຕໄດ້ແກ່ໝາຍເລກ 9670 9670. ເລກສາມໂຕໄດ້ແກ່ໝາຍເລກ 670 670. ເລກສອງໂຕໄດ້ແກ່ໝາຍເລກ 70 70 ແລະ ເລກໜຶ່ງໂຕທ້າຍໄດ້ແກ່ໝາຍເລກ 0 ໝາຍເລກ 0. ຜົນການອອກເລກລາງວັນເລກຫົກໂຕກໍໄດ້ອອກມາສຳເລັດເປັນທີ່ຮຽບຮ້ອຍ. ຕໍ່ໄປຈະໄດ້ທວນຄືນຜົນການອອກເລກລາງວັນທັງໝົດໃຫ້ບັນດາທ່ານໄດ້ຮັບຊາບອີກຄັ້ງ. ຜົນການອອກເລກລາງວັນຫວຍພັດທະນາ ປະຈຳງວດທີ 128 ອອກຄັ້ງວັນທີ 11 ເດືອນສິງຫາ ປີ 2026. ເລກຫົກໂຕໄດ້ແກ່ໝາຍເລກ 459670 459670. ເລກຫ້າໂຕໄດ້ແກ່ໝາຍເລກ ເຈົ້າ ທ່ານຜູ້ຊົມ, ຂະນະນີ້ທ່ານກຳລັງຕິດຕາມຮັບຊົມການຖ່າຍທອດສົດຜົນການອອກເລກລາງວັນຫວຍພັດທະນາປະຈຳງວດທີ 128 ໃນມື້ນີ້. ລັດດາວັນຈະທວນຄືນໃຫ້ບັນດາທ່ານໄດ້ຮັບຊາບຕື່ມອີກຄັ້ງໜຶ່ງ ກັບຜົນການອອກເລກລາງວັນຫວຍພັດທະນາໃນເລກສ່ຽງຫົກໂຕ. ໝາຍເລກທີ່ອອກໄດ້ແກ່ໝາຍເລກ 459670 ເລກສ່ຽງຫ້າໂຕ ໝາຍເລກທີ່ອອກໄດ້ແກ່ໝາຍເລກ 59670 ເລກສ່ຽງສີ່ໂຕ ໝາຍເລກທີ່ອອກໄດ້ແກ່ໝາຍເລກ 9670 ເລກສ່ຽງສາມໂຕ ໝາຍເລກທີ່ອອກໄດ້ແກ່ໝາຍເລກ 670 ເລກສ່ຽງສອງໂຕ ໝາຍເລກທີ່ອອກໄດ້ແກ່ໝາຍເລກ 70 ແລະ ເລກໜຶ່ງໂຕທ້າຍ ໝາຍເລກທີ່ອອກໄດ້ແກ່ໝາຍເລກ 0. ທ່ານຜູ້ຊົມ, ນັ້ນກໍຄືຜົນການອອກເລກລາງວັນຫວຍພັດທະນາປະຈຳງວດທີ 128 ໃນມື້ນີ້. ສະແດງຄວາມຍິນດີນຳທ່ານໃດທີ່ສ່ຽງໂຊກຖືກເລກລາງວັນ, ທ່ານສາມາດເດີນທາງຮັບເອົາເງິນລາງວັນໄດ້ຕາມແຕ່ລະສາຂາທີ່ທ່ານຊື້. ສຳລັບການຖ່າຍທອດສົດດຳເນີນມາຮອດນີ້ສິ້ນສຸດລົງພຽງເທົ່ານີ້. ລັດດາວັນ ຈັນຊະນະ ພ້ອມກັບ